ວິທີຝາກກີບຜ່ານແບັງ. ຫຼັງຈາກທີ່ເຮົາເຂົ້າມາສູ່ໜ້າຕ່າງຂອງເວັບໄຊຂອງໂບຣກເກີແລ້ວ, ໃຫ້ເຮົາຕິກຄຳວ່າບັນຊີ. ຫຼັງຈາກນັ້ນໃຫ້ເຮົາເລືອກບັນຊີທີ່ເຮົາຈະຝາກເງິນ, ກົດຝາກ. ຫຼັງຈາກນັ້ນໃຫ້ເຮົາມາເລືອກຊ່ອງທາງການຝາກ ກໍຄືເປັນກີບ. ສຳລັບກີບເຮົາຈະເລືອກເປັນ ThunderPay ທີ່ເຂົາເຈົ້າຂຽນບອກ. ໃຫ້ເຮົາຕິກເຂົ້າບາດໜຶ່ງ ແລ້ວເລືອກປະເພດເງິນກໍຄືເປັນກີບ LAK. ຫຼັງຈາກນັ້ນໃຫ້ເຮົາມາເລືອກບັນຊີທີ່ເຮົາຈະຝາກເງິນ, ໃສ່ຈຳນວນເງິນທີ່ເຮົາຈະຝາກ, ຍົກຕົວຢ່າງວ່າ 100 ດອນລາ, ແລ້ວລະບົບຈະຕີມາບອກວ່າຖືກເປັນເງິນກີບເທົ່າໃດ. ຫຼັງຈາກນັ້ນໃຫ້ເຮົາເລື່ອນຈໍລົງມາໜ້ອຍໜຶ່ງ, ຈະມີຄຳວ່າ Deposit ໃຫ້ເຮົາກົດຖັດໄປເລີຍ. ກົດ Pay Now. ແລ້ວລະບົບຈະໂຫຼດໄປສູ່ໜ້າຕ່າງການຊຳລະເງິນ. ໂອເຄ. ໃນກໍລະນີທີ່ເຮົາໂອນເງິນ, ເຕີມເງິນເຂົ້າພອດ, ໂບຣກເກີຫ້າມໃຫ້ເຮົາຂຽນ ບໍ່ວ່າຈະເປັນເທຣດເດີ, ການແລກປ່ຽນ ຫຼືວ່າຊື່ໂບຣກເກີການພະນັນ. ຫຼັງຈາກນັ້ນໃຫ້ເຮົາກົດໂຄດອອກ. ໂອເຄ. ມາຮອດໜ້າຕ່າງນີ້ແລ້ວ ໃຫ້ເຮົາເຂົ້າໄປແອັບຂອງເຮົາ, ບໍ່ວ່າຈະເປັນ JDB ການຄ້າພັດທະນາລາວ, ໃຫ້ເຮົາເຂົ້າໄປສະແກນ ແລ້ວກໍໂອນເງິນຕາມຈຳນວນທີ່ເຂົາເຈົ້າບອກເລີຍ. ຫຼັງຈາກທີ່ເຮົາໂອນເງິນແລ້ວແລ້ວ ໃຫ້ເຮົາກົດຄຳວ່າ Back to Broker. ຫຼັງຈາກນັ້ນໃຫ້ເຮົາມາສະແກນ QR Code ຂອງໂບຣກເກີເລີຍ, ບໍ່ວ່າຈະເປັນບັນຊີການຄ້າພັດທະນາລາວ ຫຼືວ່າ JDB ກໍສາມາດຝາກຖອນໄດ້ປົກກະຕິ. ໃຫ້ເຮົາມາສະແກນ ແລ້ວກໍໂອນຕາມຈຳນວນເງິນທີ່ເຂົາເຈົ້າບອກ. ຫຼັງຈາກທີ່ເຮົາກົດໂອນແລ້ວ ກໍໃຫ້ເຮົາກົດ Back to Broker. ຫຼັງຈາກນັ້ນກໍລໍເງິນເຂົ້າບັນຊີ